ສຳບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ມື້ວັນທີ 18 ຂອງສິງຫາເນາະ ກະຢູ່ປ່າມັນຄືເກົ່າເນາະ. ຂໍຂອບຄຸນສຳລັບພີ່ນ້ອງເນາະ ຜູ້ໃດທີ່ກົດຕິດຕາມ ກົດໄລ ກົດແຊ ເຖິງວ່າມັນຊິບໍ່ເປັນສາລະເນາະ ແຕ່ກະເປັນຄວາມຕັ້ງໃຈຂອງຂ້າພະເຈົ້າເນາະ ທີ່ຈະເຮັດໃນມື້ນີ້ເນາະ. ມື້ນີ້ກໍບໍ່ມີຫຍັງເນາະ ພາພີ່ນ້ອງມາຊົມບັນຍາກາດສວນມັນເນາະ ກາດສວນມັນ ແລ້ວກະຊິພາພີ່ນ້ອງເກືອເປັດເກືອໄກ່ເບິ່ງເນາະ ເບິ່ງເກືອເປັດເກືອໄກ່ເນາະ. ໄປ ເກືອໄກ່ທາງໃດ? ຢູ່ແບບບ້ານນອກເນາະ ຢູ່ສວນຢູ່ດອຍ ມີແຕ່ປ່າມັນເດ້ ອ້ອມຮອບດ້ວຍປ່າມັນເດີ. ບໍ່ໃຫ້ ບໍ່ໃຫ້ ໃສ່ລູກ ໃສ່ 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 ເອີ ໃສ່ລູກ ໃສ່ ໃສ່ ເອີ ໄດ້ໂຕຫັ້ນນະ. ໝອກລົງເນາະ ຍາມເຊົ້າເນາະພີ່ນ້ອງ ໝອກຍາມເຊົ້າລົງເດີ ແນມທາງໃດກໍບໍ່ເຫັນນະ. ເພາະວ່າດົນເນາະ ຂ້າພະເຈົ້າກໍບໍ່ໄດ້ຖ່າຍຄລິບເນາະ ເພາະວ່າຊ່ວງນີ້ກໍຫຍຸ້ງເນາະ ຫຍຸ້ງກັບມັນເນາະ ບໍ່ໄດ້ເອົາຫຍ້ານະ ເສຍຫຍ້າ ຫຍຸ້ງກັບມັນ ຫຍ້າຫຼາຍ ກໍເລີຍບໍ່ຄ່ອຍໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງເນາະ. ໄກ່ກໍບໍ່ຫຼາຍປານໃດພີ່ນ້ອງ. ໄກ່ກໍບໍ່ຫຼາຍພີ່ນ້ອງ ພໍໄດ້ຊົມຢູ່ ພໍໄດ້ເກືອ ພໍໄດ້ກິນ. ໝາກເຜັດງາມໆເດ້ ໝາກເຜັດ ເຜັດກຳລັງຂຶ້ນພີ່ນ້ອງເອີຍ. ປູກໄວ້ກິນ ບໍ່ໄດ້ໄວ້ອັນນັ້ນດອກ ເພາະບໍ່ໄດ້ຊື້ນຳເຂົາ. ເອີ ກະຊິສ່ຳນີ້ເດີພີ່ນ້ອງເອີຍ ບັນຍາກາດຍາມເຊົ້າ ກັບຊາວໄຮ່ຊາວສວນເນາະ ຊາວໄຮ່ຊາວສວນກະຊິໄດ້ແຄ່ນີ້ແຫຼະເນາະ. ເລື່ອງທຳມະຊາດນີ້ບໍ່ຕິຮ້ອຍເນາະ ແຕ່ວ່າເລື່ອງເງິນເລື່ອງຄຳນີ້ ເລື່ອງທອງນີ້ກະຊິບໍ່ມີເນາະ. ເລື່ອງທຳມະຊາດນີ້ຮ້ອຍ ດີ ທຳມະຊາດດີ ອາກາດດີເນາະ ສົດຊື່ນຍາມເຊົ້າເນາະພີ່ນ້ອງເນາະ. ອ້າວ ກະຊິສ່ຳນີ້ເດີ ຂໍຂອບໃຈເບິດສູ່ຜູ້ສູ່ຄົນເນາະ ຝາກກົດໄລ ກົດແຊ ກົດຕິດຕາມກັນແດ່ເດີ ຂໍຂອບໃຈ.